ຮາໂລ ສະບາຍດີທຸກຄົນ ຊິພາຂີ່ລົດເລາະເນາະມື້ນີ້. ດຽວນະ ເບາະມັນອັນນັ້ນໂພດ ປິ່ນໄປເບິ່ງທາງໜ້າເນາະ ເອົາຈັກໜ້ອຍກ່ອນ. ຝົນຕົກແດດອອກ ຝົນຕົກແລ້ວກໍແດດອອກມື້ນີ້. ພາຂີ່ລົດຫຼິ້ນເບິດທຸກຜູ້ທຸກຄົນ ໄປນຳກັນ. ເຫັນບໍ່ ບ່ອນທາງຂ້າງສອງຟາກເຂົາເຈົ້າກັ້ນມ້ຽນ ເຂົາເຈົ້າເຮັດເຫຼັກກັ້ນ. ແຕ່ກີ້ບໍ່ມີເຫຼັກກັ້ນ ແລ້ວຄົນມາໂຕນຂົວນີ້ຕາຍຫຼາຍ ແລ້ວເຂົາເຈົ້າກໍເລີຍກັ້ນມ້ຽນ. ຕະຫຼອດ ໂອ້ຍ ເຮົາບໍ່ໄດ້ຂີ່ລົດເລີຍ. ເຂົາເຈົ້າຕັນເນາະ ຕັນເນາະ ເຂົາໄປທາງໃໝ່ ເຂົາແປງທາງຕິບໍ. ປິວແວ່ງໆ ລົມພັດ. ຂີ່ລົດຫຼິ້ນເດີ ຈຸເຈົ້າພາຂີ່ລົດຫຼິ້ນ. ແລ້ວແບບຢູ່ນອກອະ ຄືເຫັນບໍ່ ແບບເມື່ອກີ້ນີ້ ນອນບາກິນເຫຼົ້າເຂົາ. ໄດ້ຍິນວ່າເຂົາຊິໃຫ້ອັນນ່າ ຢູ່ທາງໃນນະ ແຕ່ວ່າໃຫ້ມັນອັນນ່າກວ້າງ ວ່າ 50 ຄົນ ຢູ່ທາງນອກ 100 ຄົນ. ຫຼືວ່າແມ່ນຈັ່ງຊັ້ນ ເວົ້າແນວນັ້ນ. ຫົວຜູ້ເຖົ້າ ເຂົາເຈົ້າກໍພາກັນນັ່ງຢູ່ ໄປບີດເນາະ ຈຸເຈົ້າເນາະ ໄປເບິ່ງອັນນ້ຳທະເລ ບໍ່ໄດ້ໄກຈາກເຮືອນເຮົາ ຂີ່ລົດກໍປະມານ 15-20 ນາທີ. ເປີດຫຼັງຄາຈຸເຈົ້າມື້ນີ້. ຊິມາແວ່ຊື້ນ້ຳກິນກ່ອນພີ່ນ້ອງເອີຍ. ອ້າວ ຄືມາມືດ ມຶງນີ້ ເນາະ ຄືມາມືດຊັ້ນ. ແວ່ຊື້ນ້ຳກິນ ບໍ່ແມ່ນເຂົາປິດຮ້ານສະຫວັນລະນີ້ ຮ້ານເອເຊຍ. ນີ້ໄຟອັນທຳມະດາມັນກໍປິດ 5 ໂມງ ໂມງເຄິ່ງຫາ 5 ໂມງ. ໄປຊື້ນ້ຳກິນເນາະພີ່ນ້ອງເນາະ. ກິນນ້ຳໝາກພ້າວເດີເຈົ້າ ກິນນ້ຳໝາກພ້າວເດີ ຊື້ນ້ຳໝາກພ້າວກິນ. ເປັນແນວ ໂຄໂຄນັດຈູດ. ອາກາດດີ. ຖົງນັ້ນມັນຊື້ມີກັບໝາກເຜັດ ຖົງຂາວ ໄປທາງຄາແນວນະ. ໄປກິນແຕ່ຜູ້ດຽວເນາະ. ອ້າວ ຄິດວ່າເຈົ້າຊິໄຂແລ້ວຈະຕິດຈັກລົດໄປ. ເປີດອັນຫຼັງຄາເນາະ ຜົມປິວແວ່ງໆເລີຍ ປິວເບິດຫົວ ບໍ່ແມ່ນແວ່ງໆ ປິວເບິດຫົວເລີຍ. ແມ່ນອີ່ຫຍັງ ດອກໄມ້. ມີແຮງໄດ້ກິນນ້ຳໝາກພ້າວ. ໄປຊື້ພຸ້ນນະ. ຕ້ອງໄປທາງນີ້ກ່ອນ ມັນຕັນ. ຄັນໄປຕົວນີ້ລົດກໍໄດ້ ແຕ່ວ່າມັນບໍ່ເຫັນນັ້ນ ແນວເຮົາໄປຕອນນີ້ລ້ຽວຊ້າຍ ແມ່ນບໍ່? ເຮົາຊິໃຫ້ເບິ່ງທາງໜ້າເດີ ບັດນີ້ເດີ ບໍ່ມີລົດ ມື້ນີ້ວັນທິດ ຄົນ ໜຶ່ງອັນຕາກແດດຫຼາຍຈົນບັກດຳໆຂ້ອຍ. ກິນນ້ຳໝາກພ້າວ ສົດຊື່ນ ກິນນ້ຳໝາກພ້າວແລ້ວສົດຊື່ນຂະໜາດເຈົ້າ. ມີແຮງ. ເຂົາເຮັດອີ່ຫຍັງວະ? ຮ້ານອາຫານຮ້ານນີ້ເປີດແລ້ວ. ແມ່ນ ມີລົດລົງໄປຢູ່. ຕັນ. ໂອ້ ເຂົາປິດວ່ະ. ໂອ້ ຍັງບໍ່ໃຫ້ຄົນເຂົ້າເນາະ. ໂອ້ ເອົ້າ ລົດຄືເຕັມຊັ້ນ ຄັນປິດ. ອໍ ໃຫ້ໄປຢູ່ຕິ. You open? Thank you. ແຂກມາຈັດການນີ້ແລ້ວເນາະ. ພີ່ນ້ອງ ດູນະ ຄົນຫຼາຍໆ ພາມາເບິ່ງຄົນ ຊິຈັບເອົາບໍ່ ມັນຈັ່ງບໍ່ສັ່ນ. ພາມາເບິ່ງຄົນພີ່ນ້ອງ ຄົນຫຼາຍໆ ເຫັນບໍ່? ທຳມະດາເຂົາຊິມານະ ມາແປງບີດຢູ່ນີ້ ແລ້ວບັດນີ້ ໂຄໂຣນາໄວຣັສມາ ແລ້ວກະບໍ່ໄດ້ແປງເລີຍ. ເຮັດຫຍັງບໍ່ໄດ້. ໂອ້ ພີ່ນ້ອງອິນເດຍເຮົາຫຼາຍເນາະມື້ນີ້. ພີ່ນ້ອງອິນເດຍມາຫຼາຍແທ້ນະ. ໂອ້ ພໍ່ຕູ້ນີ້ລົດລາວຄັກເວີຍ. ຮັລໂຫຼ ຮັລໂຫຼ ພໍ່ຕູ້ ພໍ່ຕູ້. ເດ້ ເຮືອໂຕນີ້ເດ້ ແລ້ວມັນຊິເຂົ້າມານະ ຮ່ອງນ້ຳເດ້. ອັນນີ້ແມ່ນທະເລອອນຕາຣິໂອ. ຈາກໂຕນີ້ມັນຊິໄປທາງຮ່ອງນ້ຳໂຕນັ້ນ ແລ້ວກໍໄປອອກທະເລໂຕນັ້ນເລີຍ. ເດ້ ເຮືອໂຕນັ້ນເດ້ ເຈົ້າ. ທະເລສາບ. ເຫັນບໍ່ ມັນຢູ່ໃກ້ໆ ຫັ້ນ. ຈອດຢູ່ນີ້ໜ້ອຍໜຶ່ງ. ພາມາເບິ່ງນ້ຳໜ້ອຍໜຶ່ງ ເຈົ້າ. ຄົນຫຼາຍຫຼາຍ. ຖ່າຍເອົານ້ຳກ່ອນເດີພີ່ນ້ອງ. ນ້ຳເຕັມ. ທີ່ນີ້ນ້ອຍຫຼິ້ນນ້ຳແຮງໆ. ຕ່າງຄົນນະເບິ່ງ ຄົນມາ ມີລົດຄູ່ໃຈເຮົາ ເພິ່ນຍົກມືຂຶ້ນແລ້ວທາງຊິພໍ ຕ່າງຄົນນະ ເດັກນ້ອຍຫຼິ້ນນ້ຳ ເກັບຫວຍ. ເຂົາເຈົ້າປິດ ທີ່ແທ້ແມ່ນອັນນະ ບໍ່ຮູ້ລະກະເຂົາເຮັດຫຍອກກະຍົກມືໃສ່ ລາວເຮັດລາວເປັນແບບເບັ່ງກ້າມຫັ້ນນະ ເຂົາກະເລີຍຍົກມືໃສ່ລາວ ລາວກະຫົວ. ພີ່ນ້ອງອິນເດຍເຮົາກະຫຼາຍໆ ຕາມກົນລົດ ລົດຫຼາຍໆ ພີ່ນ້ອງເອີຍ ຄືວ່າຊິຄົນບໍ່ທັນຫຼາຍ ຄືວ່າເຂົາເຈົ້າປິດ ບາດທີ່ແທ້ໆເຂົາເປີດແລ້ວຄົນ. ຢູ່ໃນອັນນີ້ ຕົ້ນໄມ້ງາມໆເດ້ເຈົ້າ ບ່ອນຫຼິ້ນ ບ່ອນຫຍັງເດັກນ້ອຍ. ເຮົາແປນເຕີດ ພໍ່ມາ ໜ້າຈະມີງານເນາະ. ແລ້ວລະ ເມືອບາດນີ້ຈຸເຈົ້າ. ກຳລັງປູກຕອນແລ້ວນະ. ສອງລຳ ສອງລຳແຝດ ປູກແລ້ວ ແລ້ວກໍບໍ່ມີຄົນມາຊື້ແລ້ວ. ຖ້າມັນຢູ່ຟາກໜ້າທະເລ ໜ້າບີດນີ້ອັນນັ້ນເນາະ. ງາມເດ້ເນາະ ມັນເຮັດແລ້ວແລ້ວເນາະ. ຂີ່ລົດເມືອບາດນີ້ຈຸເຈົ້າ ຕາກແດດ ແດດແຮງໆເດ້ບາດນີ້ ມູບໜ້າມານີ້ ຈ໊ະເອ. ບໍ່ໄດ້ເອົານັ້ນມາ. ໝວກຫວາ? ໝວກ. ຕອນນີ້ລະຄືຂີ່ລົດຕາກແດດນະເດີ ຕາກສົມໃຈບາດນີ້ຈຸເຈົ້າເອີຍ. ແດດຮ້ອນແຮງບາດນີ້. ເອົາຕົວນີ້ດິ. ເອີ ໄດ້ຢູ່ນີ້ເດ້. ໂອເຄ ບາຍບາຍພີ່ນ້ອງ ພາເລາະ ມື້ນີ້ພາທ່ຽວ. ບາຍບາຍ ບາຍບາຍ ສະບາຍດີ ສະບາຍດີ.